ກີດຫຍັງຂຶ້ນກັບຮ້ານຄຳຊື່ດັງຢູ່ໃນ ສປປ ລາວ ນະຄອນຫຼວງວຽງຈັນ? ມື້ນີ້ແອດມິນຈະມາອັບເດດ ແລະ ເລົ່າສະຖານະການໃຫ້ຟັງ. ລ່າສຸດໃນວັນທີ 26 ເດືອນ 7 ປີ 2024 ເກີດປາກົດການ ເຊິ່ງຮ້ານຄຳຊື່ດັງກໍໄດ້ມີການເປີດໃຫ້ປະຊາຊົນມີການເທຂາຍຄຳຢ່າງຟົດຟື້ນ, ບໍ່ວ່າຈະເປັນການຂາຍ ຫຼື ການຊື້ເຂົ້າມາ. ມີປະຊາຊົນຫຼາກຫຼາຍພູມິພາກໄດ້ຫຼັ່ງໄຫຼເຂົ້າມາຂາຍຄຳຢູ່ທີ່ຮ້ານຂາຍຄຳ, ບໍ່ວ່າຈະເປັນສາຂາຕະຫຼາດເຊົ້າ ຫຼື ໄອເຕັກ ກໍເຕັມໄປດ້ວຍຜູ້ຄົນທີ່ຫຼັ່ງໄຫຼເຂົ້າມາຢ່າງໜາແໜ້ນ. ເຊິ່ງລາຄາຄຳໃນວັນທີ 26 ເດືອນ 7 ປີ 2024 ນັ້ນ, ລາຄາຂາຍ 1 ບາດແມ່ນ 27 ລ້ານ, ລາຄາຊື້ 1 ບາດແມ່ນ 26 ລ້ານ. ເຊິ່ງໃນເມື່ອກ່ອນນັ້ນ, ລາຄາທອງຄຳປົກກະຕິແລ້ວຈະຕົກຢູ່ 31 ລ້ານກີບ, ແຕ່ມາຮອດປັດຈຸບັນ ວັນທີ 26 ເດືອນ 7 ນີ້, ລາຄາຄຳດິ່ງລົງຢ່າງໜ້າຕົກໃຈ, ກໍຄືລາຄາຂາຍແມ່ນ 1 ບາດ 27 ລ້ານ, ລາຄາຊື້ແມ່ນ 1 ບາດ 26 ລ້ານ. ດັ່ງນັ້ນເຮັດໃຫ້ປະຊາຊົນຫຼາຍຂົງເຂດໄດ້ພາກັນເອົາຄຳທີ່ຕົວເອງສະສົມໄວ້ນັ້ນ ບາງຄົນມາປ່ອຍອອກໃນລາຄາ 26 ລ້ານ 27 ລ້ານ ແລະ ບາງຄົນກໍຊື້ເຂົ້າ, ທັງຄົນຊື້ເຂົ້າ ແລະ ຂາຍອອກກໍມີຈຳນວນເທົ່າກັນ. ແລະ ຕໍ່ມາຂ້າມໄປອີກມື້ໜຶ່ງ, ວັນທີ 27 ເດືອນ 7 ປີ 2024 ເກີດປາກົດການຄັ້ງຍິ່ງໃຫຍ່ອີກ ເວລາ 10 ໂມງເຊົ້າ, ເຊິ່ງລາຄາຄຳກໍໄດ້ດິ່ງລົງອີກ ເປັນລາຄາຊື້ແມ່ນ 24 ລ້ານ 6 ແສນ ແລະ ລາຄາຂາຍແມ່ນ 25 ລ້ານ 5 ແສນ, ເຊິ່ງບໍ່ເຄີຍມີປາກົດການວ່າມັນຈະລົດຂະໜາດນີ້ເລີຍ. ແລະ ກໍໄດ້ມີປະຊາຊົນຫຼາຍຂົງເຂດໄດ້ມາເຕົ້າໂຮມກັນ ແລະ ບາງຄົນມາເພື່ອທີ່ຈະຂາຍຄຳອອກ ເພາະວ່າຢ້ານມັນລົດລົງຫຼາຍເກີນກວ່ານີ້ອີກ, ເພາະວ່າບາງຄົນຊື້ໃນລາຄາ 1 ບາດຄຳກໍ 31 ລ້ານກີບ, ແລ້ວກໍມີທັງຄົນຊື້ ແລ້ວກໍຄົນຂາຍ. ແຕ່ວ່າເຫດເກີດບໍ່ຄາດຄິດ, ຫຼັງຈາກວັນທີ 28 ເດືອນ 7 2024 ຕໍ່ມາ, ປາກົດວ່າລາຄາທອງຄຳແມ່ນດິ່ງຂຶ້ນສູງຫຼາຍເທົ່າໂຕ, ຂຶ້ນມາຢູ່ 31 ລ້ານກີບຄືເກົ່າ. ຫຼາຍຄົນທີ່ໄດ້ຂາຍໄປໃນລາຄາ 26 ລ້ານ 27 ລ້ານ ກໍມານັ່ງຈົ່ມ ແລະ ເສຍໃຈວ່າເຮັດຫຍັງລົງໄປ. ອ້າວ ແຕ່ວ່າສຳລັບຄົນທີ່ຊື້ເຂົ້າກໍເປັນຄວາມໂຊກດີໄປ, ໄດ້ຊື້ໃນລາຄາ 24 ລ້ານກີບ ແລະ ມາຮອດປັດຈຸບັນນີ້ ວັນທີ 30 ເດືອນ 7 ປີ 2024 ນີ້ ລາຄາທອງຄຳກໍເປັນອັນວ່າຂາຍປົກກະຕິກໍຄື 1 ບາດ 31 ລ້ານກີບ. ເລື່ອງທີ່ປາກົດການເກີດຂຶ້ນແບບນີ້ ບໍ່ມີຜູ້ໃດທີ່ຈະຄາດເດົາໄດ້ ແລະ ກໍບາງຄົນກະມີຄຳຖາມວ່າມັນເກີດຫຍັງຂຶ້ນຢູ່ໃນ ສປປ ລາວ ມັນຄືເປັນແບບຊີ້? ເຊິ່ງທອງຄຳຕະຫຼາດໂລກກະດິ່ງລົງ ແຕ່ບໍ່ລົງຫຼາຍຂະໜາດນີ້, ແຕ່ລາຄາທອງຄຳຢູ່ໄທກໍຄືກັນ ບໍ່ລົງຫຼາຍຂະໜາດນີ້ ແລ້ວກໍບໍ່ຂຶ້ນຫຼາຍບາດດຽວແບບນີ້. ດັ່ງນັ້ນກໍໄດ້ມີເກີດກະແສດຣາມາເກີດຂຶ້ນວ່າຍ້ອນຫຍັງ? ເປັນການຕະຫຼາດໃຫ້ປະຊາຊົນມາຂາຍຄຳ ແລ້ວຫຼັງຈາກນັ້ນຮ້ານຂາຍຄຳກໍປິດການຊື້ ແລະ ການຂາຍໃນທຸກສາຂາຂອງຮ້ານຄຳ, ເຮັດໃຫ້ປະຊາຊົນມຶນງົງ ແລະ ມີຄຳຖາມວ່າ ເປັນຫຍັງຕ້ອງປິດຮັບຊື້ ແລະ ຮັບຂາຍໃນຮ້ານຄຳດັ່ງກ່າວ, ລວມເຖິງແອັບ EasyGo ກໍຄືແອັບບໍລິການການຊື້ຄຳຂອງຮ້ານຄຳພູວົງ ກໍໄດ້ມີການປິດລະບົບຊື້ຂາຍຄຳຜ່ານແອັບ EasyGo ໃນວັນທີ 29 ເດືອນ 7 2024 ເນື່ອງຈາກ ຮ້ານຄຳພູວົງມີການປິດຊົ່ວຄາວ. ດັ່ງນັ້ນ ເຮັດໃຫ້ພໍ່ແມ່ປະຊາຊົນບໍ່ສາມາດຊື້ ຫຼື ຂາຍທອງຄຳໃນຊ່ວງໄລຍະເວລາຜ່ານມາສອງມື້ ແລະ ຮ້ານຄຳພູວົງທຸກສາຂາກໍໄດ້ປິດລົງ, ເຮັດໃຫ້ພໍ່ແມ່ປະຊາຊົນໄດ້ມີການຖົກຖຽງກັນວ່າ ເຮັດແບບນີ້ໄດ້ແທ້ບໍ່ໃນ ສປປ ລາວ ໃນກໍລະນີທີ່ເຮັດໃຫ້ຄຳລົງສອງມື້ ລົງໄປເຖິງບາດ ຈາກບາດໜຶ່ງ 31 ລ້ານ ລົງໄປ 26 27 ລ້ານ ສູງສຸດ 24 ລ້ານ ແລະ ບໍ່ພໍເທົ່າໃດມື້ກໍເພີ່ມຂຶ້ນບາດດຽວ 31 ລ້ານສ່ຳເກົ່າ. ໃນຊ່ວງເວລາທີ່ຄຳລົງບາດໜຶ່ງ 24 25 ລ້ານ, ແອັບຂອງ EasyGold ບໍ່ສາມາດດຳເນີນການໄດ້, ບໍ່ສາມາດຊື້ ຫຼື ຂາຍຄຳອອກໄດ້ ແລະ ຮ້ານຄຳພູວົງທຸກສາຂາກໍໄດ້ປິດໂຕລົງ. ເຮັດແບບນີ້ມັນເປັນການເອົາປຽບພໍ່ແມ່ປະຊາຊົນ. ບາງຄົນຫາໂອກາດມາຂາຍຄຳ ຍ້ອນຄິດວ່າຄຳມັນຈະລົງອີກ ແລະ ບາງຄົນຫາໂອກາດທີ່ຈະຊື້ໃນຊ່ວງທີ່ຄຳລົງ. ເຮັດແບບນີ້ ບາງຄົນບາງຄອມເມັນບອກວ່າເຮັດແບບນີ້ມັນເປັນການເອົາປຽບພໍ່ແມ່ປະຊາຊົນ, ບໍ່ຍຸຕິທຳ, ຂາດຄວາມເຊື່ອໝັ້ນ, ຂາດການເຊື່ອຖື. ຫຼາຍຄອມເມັນກໍໄດ້ບອກແບບນີ້. ດັ່ງນັ້ນ ມີຄົນໜຶ່ງຢູ່ໃນເພຈໜຶ່ງທີ່ໄດ້ຂຽນລາຍລະອຽດກ່ຽວກັບການຂຶ້ນການລົງຂອງລາຄາຄຳໂລກ ແລະ ຄຳໃນ ສປປ ລາວ ໄວ້ດັ່ງນີ້ເປັນທີ່ໜ້າສົນໃຈ. ແອດມິນຂໍອະນຸຍາດກັບເຈົ້າຂອງຊື່ໃນເຟສບຸກນີ້ ວິລັດ ມະນີວົງ ທີ່ເພິ່ນໄດ້ກ່າວໄວ້ເປັນທີ່ໜ້າສົນໃຈ. ລາຄາຄຳ ແລະ ເຣດເງິນປັບໂຕລົງຢ່າງກະທັນຫັນໃນ ສປປ ລາວ. ໜຶ່ງ, ສະພາບທອງຄຳຕະຫຼາດໂລກແມ່ນຢູ່ໃນຊ່ວງຄ່າປົກກະຕິບວກ 1% ຕາມກົນໄກຕະຫຼາດ 2,300 ໂດລາ, ໝາຍຄວາມວ່າ 1,347 ບາດຄຳ ທຽບເຣດ 25 ລ້ານ ຫຼື ເທົ່າກັບ 33,675,000 ກີບຕໍ່ 1 ບາດຄຳ. ສະພາບທອງຄຳຕະຫຼາດໄທແມ່ນຢູ່ໃນຊ່ວງຄ່າປົກກະຕິບວກ 1% ຕາມກົນໄກຕະຫຼາດ 40 ເຖິງ 41 ພັນບາດຄຳ ທຽບເຣດ 730 ເທົ່າກັບ 30,660,000 ກີບ. ສາມ, ຄຳຖາມ: ເປັນຫຍັງທອງຄຳຢູ່ ສປປ ລາວ ຈຶ່ງລົງກະທັນຫັນ? ຕອບ: ສະພາບທອງຄຳໂລກ ແລະ ທອງຄຳໄທປົກກະຕິ, ລາຄາດິ່ງລົງກໍພຽງເລັກນ້ອຍ ແລ້ວຂຶ້ນຄືນກໍບໍ່ເກີນ 1%. ສ່ວນທອງຄຳລາວ ຍ້ອນວ່າປັດຈຸບັນສະພາບການເມືອງຂອງລາວ ໄດ້ສົ່ງຜົນໃນການຄຸ້ມຄອງເງິນຕາ ແລະ ຄຸ້ມຄອງບັນດາຜູ້ດຳເນີນທຸລະກິດທະນາຄານ ແລະ ບວກກັບສະພາບການປຸກລະດົມຢູ່ເມືອງລາວໃຊ້ແຕ່ເງິນກີບ ສົ່ງຜົນດີເຮັດໃຫ້ເງິນກີບມີຄຸນຄ່າຂຶ້ນມາຢ່າງກະທັນຫັນ. ເມື່ອເຣດເງິນມີການປັບໂຕລົງມາ, ແນ່ນອນລາຄາຄຳຕ້ອງລົງຕາມເຣດເງິນ. ສະນັ້ນ ຄຳຖາມທີ່ວ່າເປັນຫຍັງຄຳໂລກ, ຄຳໄທປົກກະຕິ ແຕ່ຄຳລາວຄືລົງ? ໃຫ້ທ່ານຄິດເບິ່ງວ່າເຣດເງິນກີບກັບບາດ ແລະ ໂດລາ ມາຮອດປັດຈຸບັນນີ້ແມ່ນເທົ່າໃດແລ້ວ? ລອງບວກລົບຄູນຫານເບິ່ງ ແລ້ວຄ່ອຍພິຈາລະນາວ່າ ປັດຈຸບັນນີ້ຄວາມສົມດຸນຂອງຄ່າເງິນກີບທຽບລາຄາຄຳ, ເງິນບາດ, ເງິນໂດລາ ມັນສົມດຸນກັນແລ້ວບໍ່? ສຳລັບຂ້າພະເຈົ້າຈະໃຫ້ທັດສະນະດັ່ງນີ້ ລາຄາຄຳຂຶ້ນຮອດ 30 ປາຍລ້ານ ຍ້ອນເຣດເງິນ 70 ປາຍ ເປັນເລື່ອງຜິດປົກກະຕິ. ສາເຫດຍ້ອນປັ່ນຂຶ້ນເອງ, ມີກຸ່ມຄົນ ຫຼື ກຸ່ມອົງກອນທີ່ໃຊ້ຊ່ອງທາງຫາຜົນປະໂຫຍດ ປັ່ນເຣດລາຄາຄຳຂຶ້ນເອງ. ລາຄາຄຳລົງມາຮອດ 25 ຫາ 26 ລ້ານ ຖືວ່າເປັນເລື່ອງປົກກະຕິ. ເຣດເງິນໄດ້ລົງຮອດສົມດຸນກັນແລ້ວ. ຕໍ່ໄປ ຖ້າເຣດເງິນຈະລົງ ແມ່ນຈະລົງພ້ອມກັນລະຫວ່າງເງິນບາດ ແລະ ເງິນໂດລາ. ເມື່ອເຣດເງິນລົງ, ຄຳກໍຈະລົງອີກ. ເຣດເງິນໜ້າຈະສືບຕໍ່ຫຼຸດລົງອີກພຽງເລັກນ້ອຍ, ຢູ່ໃນລະຫວ່າງ 550,000 ເຖິງ 600,000 ກີບຕໍ່ 1,000 ບາດ ແລະ 1,900,000 ເຖິງ 2 ລ້ານຕໍ່ 100 ບາດ ຕໍ່ 100 ຫຼຽນສະຫະລັດ. ທຽບສະພາບເສດຖະກິດຂອງບ້ານເຮົາປັດຈຸບັນ, ລາຄາຄຳຈະຢືນຢູ່ທີ່ຊື້ເຂົ້າແມ່ນ 22 ຫາ 23 ລ້ານປາຍໆ, ຂາຍອອກທີ່ 24 ຫາ 25 ລ້ານ. ຮ້ານຂາຍຄຳເຮັດຈັ່ງໃດກໍບໍ່ຫຼຸບ, ບໍ່ມີການຫຼຸບທຶນ, ເພາະການຊື້ຂາຍຄຳຂອງເຂົາເຈົ້າຈະມີສ່ວນຕ່າງທີ່ເປັນກຳໄລຢູ່ສະເໝີ. ສະນັ້ນ, ທ່ານໃດຄິດຈະຂາຍຄຳ ໃຫ້ຢຸດສາກ່ອນໃນຊ່ວງນີ້, ຟັງເບິ່ງສະພາບເຣດເງິນກ່ອນ. ຖ້າໝັ້ນໃຈວ່າເງິນກີບຈະສືບຕໍ່ແຂງຄ່າ, ທະນາຄານຈະບີບອັດຕາໃຫ້ຕ່ຳລົງອີກ, ກໍຕັດສິນໃຈຂາຍໄດ້. ສ່ວນຜູ້ທີ່ຢາກຊື້ສະສົມ ຫຼື ຊື້ໃຊ້ໃນຕົນເອງ, ກໍຖືວ່າຮອດເວລາຊື້ແລ້ວ. ສຳລັບສະຖານະການນີ້, ນີ້ຄືມີຜູ້ໃຊ້ເຟສບຸກທ່ານໜຶ່ງໄດ້ກ່າວໄວ້ກ່ຽວກັບບັນຫາການຊື້ຂາຍຄຳ ແລະ ບັນຫາຄຳໂລກມີການດິ່ງລົງໃນປັດຈຸບັນ. ດັ່ງນັ້ນ, ເຮົາມາຕິດຕາມສະຖານະການຄຳໃນ ສປປ ລາວ ຕໍ່ໄປວ່າ ຈະມີການແກ້ໄຂແນວໃດ ແລະ ມີການຈະອອກມາກ່າວຜູ້ທີ່ຮັບຜິດຊອບ ຫຼືວ່າເປັນເຈົ້າຂອງຮ້ານຄຳ ຮ້ານຊື່ດັງແຫ່ງນີ້ ຈະອອກມາກ່າວ ຫຼື ມີຄວາມຮັບຜິດຊອບແນວໃດຕໍ່ສັງຄົມ. ດັ່ງນັ້ນ, ເຮົາຈະລໍຕິດຕາມຜົນຕໍ່ໄປ. ຖ້າແອດມີເລື່ອງລາວຄືບໜ້າໃດໆ ຈະມາເລົ່າສູ່ທ່ານຜູ້ຊົມ, ທ່ານຜູ້ຟັງຕື່ມອີກ. ຂໍຂອບໃຈ.